ສະຫວັດດີຄັບ ສະບາຍດີຄັບຜົມນະຄັບ ບ່າວເຕ້ຍພົນຄັບ ວັນນີ້ມາສວນຈະຕຸຈັກຄັບທຸກຄົນຄັບ ວັນນີ້ຜົມນັດແຂກຄົນພິເສດໄວ້ຄັບນະ ໜຸ່ມລາວນະຄັບ ຈະເປັນໃຄກັນນັ້ນ ດຽວລຸ້ນດູທຸກຄົນນະ ວັນນີ້ນະຮະ ເຂົາປະສົບຄວາມສຳເລັດໃນຊີວິດນະຄັບ ທຳງານທີ່ປະເທດໄທນະຄັບ ກໍສ້າງບ້ານນະຮະ ໂອ້ ມູນລະຄ່າຜົມວ່າໜ້າຈະເປັນລ້ານບາດນະຄັບ ເງິນທຳງານໃນປະເທດໄທນະຄັບ ປະເທດໄທເນາະ ເປັນທີ່ເພິ່ງຂອງຄົນລາວຫຼາຍໆຄົນນະຄັບທຸກຄົນນະ ທີ່ມາຂາຍແຮງ ມາຫາຄວາມຝັນນະຄັບ ທຳໃຫ້ຄອບຄົວມີກິນມີຄວາມສຸກ ແລ້ວກໍມີລາຍໄດ້ ພັດທະນາຊີວິດ ພັດທະນາຄອບຄົວນະ ຜົມວ່ານະ ໄມ່ເວີ ນີ້ຄືຄວາມເປັນຈິງນະ ສຳລັບແຮງງານລາວແບບຜົມນະຄັບ ທຸກຄົນ ສະອາດສະອ້ານເນາະ ປະເທດໄທ. ເຈີຕົວແລ້ວນະຄັບທຸກຄົນຄັບ ນະຮະ ເຈີຕົວແລ້ວນະຄັບ ໜຸ່ມລາວທີ່ກຳລັງສ້າງບ້ານ. ສະຫວັດດີຄັບ ບ່າວພອນຄັບ. ສະຫວັດດີຄັບ. ວັນນີ້ກໍຈະມາຖາມເລື່ອງຄອບຄົວ ເລື່ອງສ້າງບ້ານຕອນນີ້ນະຄັບ ພໍດີເຫັນລົງສະຕໍຣີວ່າສ້າງບ້ານ 50% ແລ້ວ. 50% ແລ້ວ. ບ້ານຫຼັງໃຫຍ່ມາກຄັບທຸກຄົນຄັບນະ ດຽວຈະຖາມວ່າໝົດໄປເທົ່າໃດແລ້ວກັບການສ້າງບ້ານນະຄັບທຸກຄົນຄັບ ແລ້ວເປົ້າໝາຍຊີວິດຂອງເຂົານະຮະ ວ່າເຂົາຈະສຳເລັດຂຶ້ນບ້ານໃໝ່ໃນປີໄຫນນະຄັບທຸກຄົນຄັບ. ດຽວເຮົາໄປນັ່ງຄຸຍກັນຄັບທຸກຄົນນະ ໄປ ບ່າວພອນ ຫາທີ່ນັ່ງຄຸຍກັນ ໄປ ເດີນ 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 ເດີນ. ສະບາຍດີ ສະຫວັດດີຄັບ ຢູ່ກັບບ່າວພອນພີ່ນ້ອງ ແຂກຄົນພິເສດເນາະ ທີ່ບ່າວເຕ້ຍພົນເວົ້າເຖິງວ່າເນາະ ພໍ້ກັນຢູ່ສວນຈະຕຸຈັກແລ້ວພີ່ນ້ອງ ມື້ນີ້ກໍໄດ້ມານັ່ງລົມກັນພີ່ນ້ອງນະ. ອັນນີ້ຄືເຫັນບ່າວພອນນີ້ເຮັດເຮືອນເນາະ ເຮັດເຮືອນ ເຮັດເຮືອນ ຫຼັງບັກໃຫຍ່ພີ່ນ້ອງນະ. ໃນມຸມມອງຂອງບ່າວເຕ້ຍພົນນີ້ ເຮືອນຫຼັງນີ້ຖ້າຈະເສັດນີ້ ບ່າວເຕ້ຍພົນມອງວ່າເປັນລ້ານບາດ. ປະມານລ້ານກວ່າໄດ້ຢູ່. ລ້ານກວ່າເລີຍບໍ່? ລ້ານກວ່າບໍ່ຢູ່. ນີ້ແຫຼະພີ່ນ້ອງ ມື້ນີ້ຊິຖາມນະວ່າຄວາມກວ້າງຈັກແມັດ ຄວາມຫ້ອມຈັກແມັດ? ຄວາມກວ້າງນີ້ 10 ແມັດເຄິ່ງ ຄວາມຍາວນີ້ 12 ແມັດ. 10 ແມັດເຄິ່ງນີ້ເທົ່າໃດ? ໂອ້ຍ 10 ແມັດ 50. 10 ແມັດ 50 ກໍກວ້າງເດ້ເນາະ. ສາມຫ້ອງນອນ ສອງຫ້ອງນ້ຳ. ໂອ້ ຄືຕອນນີ້ນີ້ ຈາກພາບທີ່ພີ່ນ້ອງໄດ້ເຫັນນີ້ ກໍຄືເທຄານລຽບຮ້ອຍ ກໍ່ລຽບຮ້ອຍ. ແມ່ນ. ຕໍ່ໄປນີ້ເຮັດຫຍັງ? ມຸງຫຼັງຄາ. ມຸງຫຼັງຄາ ສະເພາະຕອນນີ້ ຕັ້ງເສົາເທຄານນີ້ໝົດໄປແລ້ວປະມານ 400 ເຖິງ 500 ລ້ານກີບ ເປັນເງິນໄທກໍປະມານ 400,000 ເຖິງ 500,000 ປະມານນີ້ຄ່າວໆເນາະ ກໍຖືວ່າໝົດ ຫຼາຍ. 500 ລ້ານກີບນະທຸກຄົນນະ ຕີເງິນໄທກໍປະມານ 600,000 ນະ ປະມານ 600,000. ແມ່ນ. ພີ່ນ້ອງ ກໍຖືວ່າຫຼາຍມາກໆເນາະ. ແມ່ນ. ແຕ່ກ່ອນນີ້ ຕອນເຮົານ້ອຍໆນີ້ ເຮົາບໍ່ໄດ້ຢູ່ເຮືອນແນວນີ້ບໍ່? ຄືຢາກໄດ້ເຮືອນງາມແທ້? ຕອນນ້ອຍໆເນາະ ແບບວ່າຄອບຄົວເຮົາກໍທຸກຍາກລຳບາກ ທຸກຍາກລຳບາກ ວັນນີ້ເຮົາກໍບໍ່ຄິດບໍ່ຝັນເນາະວ່າ ເຮົາຊິມີໂອກາດໄດ້ເຮັດເຮືອນເຮັດຫຍັງຫຼັງໃຫຍ່ເທົ່ານີ້. ແຕ່ບັດນີ້ ເຮົາກໍມີຄວາມໃຝ່ຝັນມາເຮັດວຽກເຮັດງານຢູ່ປະເທດໄທ ບັດນີ້ ຢາກໃຫ້ພໍ່ໃຫ້ແມ່ໄດ້ເຫັນນັ້ນແຫຼະ. ແຕ່ວ່າເຜອີນພໍເຮົາປະສົບຜົນສຳເລັດແລ້ວບັດນີ້ ຖືວ່າຖາມວ່າປະສົບຜົນສຳເລັດກໍຍັງເນາະ ແຕ່ວ່າ ມັນກໍກ້າວໜຶ່ງ ເຮົາມອງເຫັນແລ້ວເດ້ ກ້າວທີ່ດີຂອງເຮົາ. ກ້າວທີ່ດີ ເຖິງກໍຍອມຮັບໄດ້ວ່າມາເຮັດວຽກເຮັດງານຢູ່ປະເທດໄທນີ້ ເຖິງວ່າເຮັດໃຫ້ຊີວິດຂ້ອຍນີ້ດີຂຶ້ນເນາະ. ພໍ່ນີ້ເສຍແລ້ວເນາະ ແມ່ກໍເສຍແລ້ວ ແຕ່ວ່າ ໂອ້ ກ່ອນພໍ່ຂ້ອຍຊິເສຍນະ ແມ່ນ. ຈັກປີແລ້ວ ຈັກປີແລ້ວ? ພໍ່ບໍ? ເພິ່ນໄປຈັກປີແລ້ວ? ໂອ້ 3 4 5 ປີແລ້ວໃດ໋. ທັງແມ່ທັງພໍ່ນະ? ແມ່ນີ້ເສຍໄປຕັ້ງແຕ່ຂ້ອຍຍັງນ້ອຍແລ້ວ. ໂອ້ ເສຍໄປເກືອບ 20 ປີແລ້ວແມ່. ໂອ້ ເວົ້າງ່າຍໆກໍວ່າພໍ່ນີ້ກໍເປັນກຳພ້າ. ແມ່ນ. ກຳພ້າກຳພ້ອຍເລີຍແຫຼະພີ່ນ້ອງ. ແມ່ນ. ເນາະ ກໍຊິວ່າແຫຼະ ກຳພ້ານີ້ຍັງມີພໍ່ມີແມ່ເດ້. ແຕ່ວ່າຂ້ອຍກໍໂຊກດີເດ້ ມາເຮັດງານຢູ່ປະເທດໄທກ່ອນພໍ່ຊິເສຍນີ້ກໍ ແຕ່ກໍເສຍໃຈເດ້ ບ່າວເຕ້ຍພົນເດ້. ເສຍໃຈເລື່ອງຫຍັງ? ເສຍໃຈແບບວ່າເພິ່ນຍັງບໍ່ທັນເຫັນຄວາມປະສົບຜົນສຳເລັດຂອງເຮົາ. ໂອ້ ແຕ່ວ່າຂ້ອຍກໍຍັງດີໃຈຢູ່ເນາະ ເພາະວ່າຂ້ອຍມາເຮັດວຽກເຮັດງານຢູ່ປະເທດໄທ ຂ້ອຍສົ່ງເງິນໃຫ້ລາວທຸກເດືອນ ສົ່ງເງິນ ເຖິງຂ້ອຍຊິໄປມີຄອບຄົວເນາະ ຂ້ອຍກໍໄປມີຄອບຄົວ ມີລູກມີເມຍຢູ່ທາງປາກເຊໃຕ້ ແຕ່ວ່າຂ້ອຍກໍສົ່ງເງິນໃຫ້ລາວ. ບັດນີ້ກ່ອນເພິ່ນຊິເສຍເນາະ ຂ້ອຍກໍຊື້ທອງໃຫ້ເພິ່ນບາດໜຶ່ງ. ຖ້າບໍ່ມາເຮັດວຽກຢູ່ປະເທດໄທນີ້ກໍ ບໍ່ເຄີຍເວົ້າບໍ່ເລື່ອງນີ້? ຮະ? ບໍ່ເຄີຍເວົ້າສູ່ໃຜຟັງບໍ່? ຍັງບໍ່ເຄີຍໄດ໋ ເພາະວ່າເຮົາກໍແບບວ່າ ກໍຍັງວ່າເສຍໃຈຢູ່ ເພາະວ່າຊື້ທອງໃຫ້ແລ້ວນະ ບໍ່ໄດ້ດົນໃດ໋ ລາວມາປ່ວຍເນາະ. ໄຟ ວາມຫວັງຂອງຂ້ອຍແຕ່ກ່ອນເນາະ ຖ້າວ່າຕົວເອງນີ້ຫາເງິນຫາທອງໄດ້ເນາະ ກໍຢາກພາລາວຂຶ້ນມາເບິ່ງຄວາມຈະເລີນ ຂຶ້ນມາເບິ່ງກຸງເທບກຸງໄທ ແຕ່ວ່າລາວບັດປ່ວຍເນາະ ລາວປ່ວຍເປັນອີ່ຫຍັງນະ ມະເຮັງຕັບ ໂລກຕັບ ກໍເລີຍ ໂລກຕັບຫັ້ນນະ ກໍເລີຍປະມານປີໜຶ່ງນີ້ລາວເສຍຊີວິດ ລາວເສຍຊີວິດ. ບາດນີ້ ປັດຈຸບັນນີ້ເຮົາກໍເລີຍແບບວ່າເລີ່ມສ້າງເຮືອນເນາະ ເຮົາກໍຄິດເສຍດາຍເນາະ ເພາະວ່າບໍ່ໄດ້ເຫັນແບບວ່າຄວາມສຳເລັດຂອງເຮົາ. ຄືເວົ້າງ່າຍໆ ກໍມື້ໃດທີ່ເຮົາສ້າງເຮືອນແລ້ວແມ່ນບໍ່? ແມ່ນ. ມື້ເຮົາຊິຂຶ້ນບ້ານໃໝ່ ເຮົາຢາກໃຫ້ພໍ່ໃຫ້ແມ່ເຮົາມາເຂົ້າພິທີ ແບບວ່າມາຍິນດີກັບເຮົາ. ແມ່ນ. ຄືເປັນຄົນພໍ່ເປັນແມ່ນີ້ ກໍຄືຊິແບບວ່າດີໃຈເດ້ ເຫັນລູກແບບ ແມ່ນໆ ປະສົບຄວາມສຳເລັດ ເພາະວ່າແຕ່ກ່ອນເຮົາກໍຄອບຄົວກໍທຸກຍາກລຳບາກເນາະ ບັດນີ້ເຮົາມາເຮັດວຽກເຮັດງານຢູ່ປະເທດໄທເນາະ ເຮົາຫາເງິນຫາທອງເນາະ ພໍເຮົາໃກ້ຊິປະສົບຜົນສຳເລັດ ຫຼືວ່າມອງເຫັນອະນາຄົດ ບັດນີ້ເພິ່ນບັດບໍ່ຢູ່ນຳເຮົານະ ກໍເສຍໃຈ. ເສຍໃຈ. ແມ່ນໆໆ. ແຕ່ບັດນີ້ການໃຊ້ຊີວິດຢູ່ພີ້ ຫາເງິນຢູ່ຝັ່ງພີ້ ມັນກໍແບບວ່າໄດ້ເງິນໄດ້ຄຳອີ່ຫຼີເນາະ. ໄດ້ເງິນໄດ້ຄຳ ເພາະວ່າໜຶ່ງມາເຮົາກໍເຮັດງານເນາະ ທຸກວັນນີ້ກໍຖືວ່າຂ້ອຍກໍໂຊກດີ ເວົ້າງ່າຍໆ ໂຊກດີ ເພາະວ່າມາເຮັດງານຢູ່ປະເທດໄທເນາະ ຂ້ອຍກໍໄດ້ງານທີ່ແບບວ່າເຈົ້ານາຍກໍດີນະ ເວົ້າງ່າຍໆ ເພິ່ນກໍເຊົ່າຫ້ອງໃຫ້ຢູ່. ໜຶ່ງມາຂ້ອຍກໍມີໂອກາດໄດ້ເຂົ້າເຮັດງານໃນຄົວ ຂ້ອຍກໍພະຍາຍາມແບບຜັກດັນຕົວເອງນະ ເວົ້າງ່າຍໆ ບ່າວເຕພົນ ຮຽນເຮັດກັບເຂົ້າ ເງິນເດືອນມັນກໍພໍໃຊ້ ໜຶ່ງມາຄ່າຫ້ອງເຮົາກໍບໍ່ໄດ້ຈ່າຍ ຈ່າຍກໍສະເພາະຄ່ານ້ຳຄ່າໄຟຂ້ອຍເສຍ. ແມ່ນໆໆ ມັນກໍເລີຍແບບວ່າມີເງິນເພື່ອວ່າເຮັດໃຫ້ເຮົາຕັ້ງໂຕນະ. ບັດນີ້ວັນຢຸດເດ້ ເດືອນໜຶ່ງຢຸດຈັກມື້? ຢຸດທຸກອາທິດ ທຸກວັນອັງຄານ. ໂອ້. ແມ່ນ. ຄືວ່າມີວັນຢຸດໃຫ້ທຸກສັບດາ. ແມ່ນ ທຸກສັບດາ. ຄືເພິ່ນກໍບໍ່ໄດ້ເອົາປຽບ. ເຮັດງານຈັກຊົ່ວໂມງບັດນີ້? ເຮັດງານກະເຂົ້າງານ 9 ໂມງ ເລີກງານ 3 ທຸ່ມ. ໂອ້ ກໍທຳມະດາເນາະ ທຳມະດາກໍພໍຢູ່. ໂອເຄໄດ້ຊ່ຳນີ້ ກໍພໍຢູ່ເນາະ. ແມ່ນໆ. ຄືບ່າວພອນນີ້ກໍເປັນຕົວຢ່າງເດ້ ສຳລັບນ້ອງໆ ໜຸ່ມໆ ທີ່ມາຢູ່ປະເທດໄທ. ເຮັດຈັ່ງໃດຈຶ່ງມີເງິນສ້າງບ້ານຫຼາຍປານນີ້ ນະ? ເຮັດຈັ່ງໃດບໍເນາະ? ເວລາເຮົາໄດ້ງານນີ້ ເຮົາກໍຕ້ອງຕັ້ງໃຈຜັກດັນຕົວເອງ. ແລກໆນີ້ຂ້ອຍເປັນຄົນລ້າງຈານກ່ອນ. ໂອ້ ແຕ່ວ່າຂ້ອຍໃຊ້ເວລາຕົວເອງພັດທະນາໄວ ລ້າງຈານ ແລ້ວເຮັດແນວໃດເຮົາຈຶ່ງຊິໃຫ້ພໍ່ຄົວນີ້ເຫັນແວວໃນເຮົາ. ເພິ່ນຊິໄດ້ເປັນຄົນຊ່ອຍເພິ່ນບໍ່? ເຮົາຢ່າເປັນຄົນເຮັດງານໜ້າດຽວ. ໂອ້. ເຮົາຕ້ອງຕີສະໜິດ ເຮົາຕ້ອງຫັດຊ່ວຍ ເພາະວ່າພໍ່ຄົວໃຫຍ່ໆນີ້ ຢ່າລືມ ເຂົາບໍ່ສອນເຮົາໃດ໋ ຍາກໃດ໋. ຄວາມຮູ້ເນາະ. ຄວາມຮູ້ ຍາກ ຄວາມຮູ້ນີ້ ເຮັດກັບເຂົ້າຢາກເປັນນີ້ ເຈົ້າຕ້ອງສອດຮູ້ ພະຍາຍາມຄຸຍເຂົາ ພະຍາຍາມຕີສະໜິດ. ເວົ້າງ່າຍໆ ກໍຄືວ່າເຂົາໄປຢູ່ໃກ້ເຂົາ ເດັດຜັກເດັດຫຍັງຊ່ອຍ ເຮັດຫຍັງກໍຕາມ. ແມ່ນ ເດັດຜັກເດັດຫຍ້າ ເວລາເຫັນຫຍັງເຮົາກໍຍາດຊ່ອຍເຂົາໃນມືໃນຕີນ. ຫັ່ນໝູບໍ່ ເຮັດຫຍັງນີ້ ເຮົາຕ້ອງເບິ່ງ ເວລາເຂົາໝັກໝູມາຫຍັງ ເຮົາກໍຊ່ວຍເຮັດນຳມືນຳຕີນ ໃຫ້ເຂົາເຫັນຄວາມເກັ່ງ ຄວາມຂະຫຍັນ ຄວາມຕັ້ງໃຈຂອງເຮົາ. ເຂົາຊິເອີ້ນໃຊ້ເຮົາບ່ອຍໆ ພໍເຮົາສະໜິດເຂົາໄດ້ລະ ເຂົາກໍຊິສອນໃຫ້ເຮົາເດ້. ໂອ້. ແມ່ນ. ແນວນັ້ນແມ່ນບໍ່? ແມ່ນ. ບາງຄົນນີ້ ແລ້ວກໍບັດນີ້ວິທີເກັບເງິນເດ້ ວິທີໃຊ້ຈ່າຍຊັ້ນນະ? ວິທີໃຊ້ເງິນເນາະ ຢ່າຟຸມເຟືອຍ. ຢ່າຟຸມເຟືອຍກໍຄືແບບວ່າ ຢ່າໄປຫຼິ້ນໄປທ່ຽວເນາະ ໄປທ່ຽວນີ້ກໍໄປໄດ້ເນາະ ແຕ່ວ່າເວົ້າງ່າຍໆນະ ແບບ ຄືແບບເຫັນຫຍັງກໍຢ່າຢາກໄດ້ ຢ່າຢາກໃຊ້ຫຍັງກໍຕ້ອງຄິດໃສ່ອະນາຄົດນະ. ໂອ້. ມັນບອກຍາກເດ້ແບບນີ້ ແຕ່ວ່າຖ້າຄົນທີ່ມັນຄິດໃສ່ພໍ່ໃສ່ແມ່ ຄິດໃສ່ຄອບຄົວ ຄິດໃສ່ຄົນຂ້າງຫຼັງນີ້ ມັນກໍຊິເຮັດໄດ້ເນາະ. ຄົນມາເຮັດງານຢູ່ປະເທດໄທສ່ວນຫຼາຍນີ້ ເຂົາບໍ່ໄດ້ນີ້ຍ້ອນຫຍັງ? ມັນບໍ່ແມ່ນວ່າຍ້ອນເງິນເດືອນບໍ່ສູງ ວ່າຫຍັງ ບໍ່ກ່ຽວໃດ໋. ມັນຍ້ອນຫຍັງລະບັດນີ້ ໃນຄວາມຄິດຂອງບ່າວພອນ? ຍ້ອນແບບວ່າ ຍ້ອນຕົວເອງນີ້ບໍ່ຕັ້ງໃຈເກັບເງິນ ສອງມານີ້ກິນຕາມປາກ ຢາກຫຍັງກໍຊື້ກິນ. ເອົາງ່າຍໆກໍລືມຄວາມທຸກຄວາມຍາກ. ລືມຄວາມທຸກຄວາມຍາກ. ບາງຄົນນີ້ຍາມພໍ່ແມ່ໂທມານີ້ກໍເວົ້າຢູ່ ແຕ່ວ່າການປະຕິບັດບໍ່ໄດ້. ໂອ້. ການປະຕິບັດບໍ່ໄດ້ ເຈົ້າກໍຄືເວົ້າແຫຼະ ບັດນີ້ມັນກໍຍາກເດ້. ຂ້ອຍມອງວ່ານີ້ເງິນເດືອນຢູ່ປະເທດໄທນີ້ ຫຼັກໝື່ນກວ່າບາດນີ້ ເກັບແນວໃດກໍໄດ້ ເກັບເດືອນລະ 7-8 ພັນໄດ້ສະບາຍ. ແມ່ນຢູ່ ບາງຄົນອາດຈະມີບັນຫາແຕ່ລະແຕກຕ່າງກັນ ແຕ່ຂ້ອຍມອງວ່າມາເຮັດງານຢູ່ປະເທດໄທນີ້ ຖ້າຕັ້ງໃຈເກັບເງິນນີ້ໄດ້ທຸກຄົນ. ໂອເຄເນາະ ມື້ນີ້ກໍເປັນເລື່ອງລາວດີໆຈາກບ່າວພອນເນາະ ພີ່ນ້ອງເນາະ. ຄລິບນີ້ບ່າວເຕພົນກໍຊິຝາກໄວ້ພຽງສ່ຳນີ້ເດີພີ່ນ້ອງເດີ. ຂອບຄຸນສະຖານທີ່ດີໆ ພີ່ນ້ອງ ສວນສົມເດັດຍ່າເນາະ ພີ່ນ້ອງເນາະ ຂ້າງຫຼັງສວນຈະຕຸຈັກ. ໂອ້ ບັນຍາກາດດີແຮງພີ່ນ້ອງ. ຂອບຄຸນປະເທດໄທເດີພີ່ນ້ອງ ທີ່ເຮັດໃຫ້ພວກເຮົາມີຊີວິດທີ່ດີຂຶ້ນເນາະ ບ່າວພອນເນາະ. ແມ່ນຄັບ ແມ່ນຄັບ. ຄັບຜົມ ສຳບາຍດີພີ່ນ້ອງ ສະຫວັດດີຄັບ.